ເອົາ ສະບາຍດີໝົດສູ່ຄູ່ສູ່ຄົນເນາະ. ມື້ນີ້ຄຳປານຈະມາເລົ່າເຫດການການເສຍຊີວິດຂອງຜູ້ຍິງຄົນນີ້ເນາະ ຢູ່ປະເທດເກົາຫຼີໃຕ້ພີ່ນ້ອງ. ຈຸດເລີ່ມຕົ້ນແມ່ນສອງຄົນນີ້ທີ່ວ່າເປັນແຟນກັນມາແລ້ວ ຢູ່ປະເທດລາວເນາະ ລົມກັນມາແລ້ວ. ຜູ້ທີ່ວ່າມັນລົງມືຂ້າຫັ້ນ ມັນມາກ່ອນເນາະ ມາເຮັດວຽກປະເທດເກົາຫຼີໃຕ້ ມາຫາເງິນ. ບັດນີ້ກໍຢາກໃຫ້ແຟນຕົວເອງຫັ້ນມານຳ. ບັດນີ້ຜູ້ມັນເຮັດວຽກກ່ອນຫັ້ນນະ ມັນກໍລົງທຶນເນາະ ເອົາເງິນຈຳນວນ 5,000 ໂດລາ ປະມານນັ້ນ ໃຫ້ອັນນ່າແຟນຕົວເອງແລ່ນເອກະສານຫຍັງຕ່າງໆ ເພື່ອໄດ້ມາເຮັດວຽກນຳກັນເນາະ. ໃນເມື່ອໄດ້ມາເຮັດວຽກນຳກັນປຶບ ຖ້າວ່າບໍ່ໄດ້ຢູ່ນຳກັນ ແຍກກັນຢູ່ເນາະ ຜູ້ໜຶ່ງຢູ່ພາກໃຕ້ ຜູ້ໜຶ່ງຢູ່ພາກເໜືອເນາະ. ບັດນີ້ກໍມີການອັນນ່າຄິດຮອດກັນເນາະ ມີການນັດກັນ ນັດກັນ. ບັດນີ້ມາເຈີກັນເນາະ ອັນນ່າ ຜູ້ຍິງທີ່ວ່າມັນເສຍຊີວິດຫັ້ນ ໄປລົມຜູ້ຊາຍຜູ້ໃໝ່ເນາະ ລົມຜູ້ຊາຍຜູ້ໃໝ່ ຜູ້ມັນເສຍເງິນ ແລ້ວມັນກໍຖາມວ່າ ເງິນຈຳນວນທີ່ຂ້ອຍໃຫ້ເຈົ້າປະມານ 5,000 ໂດລານີ້ ເຈົ້າເອົາຄືນໃຫ້ຂ້ອຍໄດ້ບໍ່? ຜູ້ຍິງຄົນນັ້ນກໍບໍ່ໃຫ້ເນາະ ກໍບໍ່ມີເງິນອັນແນ່ແຫຼະ ຫາກໍມາເຮັດວຽກເດ້ ບໍ່ໃຫ້ເນາະ. ຖ້າວ່າຜູ້ຍິງຄົນນັ້ນຕົກລົງວ່າໃຫ້ເງິນເນາະ ຈະໜ້ອຍຫຼືຫຼາຍເນາະ ກໍໃຫ້ຕາມທີ່ວ່າເງື່ອນໄຂຕົວເອງມີເນາະ ແຕ່ວ່າບໍ່ມີບັນຫາຫຍັງເນາະ. ແຕ່ວ່າຜູ້ຍິງຄົນນັ້ນຫັ້ນກໍເອື້ອອາຫັ້ນແຫຼະ ກໍບໍ່ຢາກໃຫ້ແຫຼະ ອີກຢ່າງກໍບໍ່ມີຫັ້ນແຫຼະ ບໍ່ໃຫ້ອັນນ່າຄວາມຊັດເຈນໃຫ້ລາວເນາະ. ບັດນີ້ລາວກໍມີການຮຸ່ງເຮືອງເນາະ ອັນນ່າ ຫ່ວງແຟນຕົວເອງເນາະ ກໍໄດ້ມີການລົງມືເນາະ ບີບຄໍຈົນຫາຍໃຈບໍ່ໄດ້ ແລ້ວກໍເອົາໂທລະສັບຟາດໃບໜ້າຈົນບາດໝົດ ຈົນເຖິງຂັ້ນເສຍຊີວິດເນາະ. ຜູ້ຍິງທີ່ວ່າມັນເສຍຊີວິດຫັ້ນເນາະ ລາວມາເຮັດວຽກນີ້ປະມານເດືອນປາຍເນາະ ລາວເປັນພະຍາດກະເພາະ ທາງບໍລິສັດເພິ່ນຊິບໍ່ເອົາ. ບັດນີ້ກໍມີການນັດກັນເນາະ ຄິດຮອດກັນ ກໍເລີຍມີການຮຸ່ງເຮືອງ ຫ່ວງກັນ ເຖິງຂັ້ນອັນນ່າຂ້າກັນເສຍຊີວິດເນາະ. ໂຕນີ້ກໍເປັນອັນນ່າເຫດການໜຶ່ງທີ່ສະທ້ອນເຖິງສັງຄົມເນາະ. ໂຕນີ້ກໍຖືກໃຜກໍບໍ່ດີພີ່ນ້ອງເດີ. ຜູ້ໃດທີ່ວ່າລົມຄົນອື່ນຫັ້ນນະ ຕ້ອງການແຕ່ຜົນປະໂຫຍດ ຢ່າເຮັດຈັກເທື່ອພີ່ນ້ອງ. ໜຶ່ງມາບາບ ສອງມາບໍ່ໄດ້ຫຍັງຕອບແທນ. ຜົນກະທົບຕາມມາກໍຄືຕົວເອງຕ້ອງໄດ້ຮັບເດ້. ເຮົາຫວັງຜົນປະໂຫຍດຈາກຄົນອື່ນນະ ເຮົາຢ່າຫວັງຟຣີພີ່ນ້ອງເດີ. ເຂົາກໍມີຈິດໃຈຄືເຮົາເດ້. ໂຕນີ້ເປັນເຫດການທີ່ວ່າເຮົາບໍ່ຄວນເຮັດແບບນີ້ເນາະ. ຖືກໃຜກໍບໍ່ດີແບບນີ້ເນາະ. ຈະໄປຕົວະເອົາຄົນອື່ນ ໂອ້ ກ່ອນເຂົາຊິຫາເງິນມາໄດ້ສ່ຳນັ້ນພີ່ນ້ອງ 5,000 ໂດລາ ຖືກອີ່ຫຍັງກໍແລ້ວແຕ່ເນາະ ຈະເປັນອັນນ່າ ເປັນລ້ານສອງລ້ານ ມັນກໍມີມູນຄ່າສຳລັບຄົນທີ່ເອົາໃຫ້ເນາະ. ເພາະວ່າເຈົ້າຫັ້ນໃຫ້ອັນນ່າຄວາມຊັດເຈນກັບເຂົາເດ້ວ່າ ຂ້ອຍຊິເປັນແຟນເຈົ້າ ຂ້ອຍຊິຊື່ສັດ ຂ້ອຍເຮັດຈັ່ງຊີ້ຈັ່ງຊັ້ນເນາະ. ຜູ້ມັນລົງທຶນເສຍເງິນຫັ້ນ ມັນກໍເຊື່ອໃຈເດ້. ມາວັນໜຶ່ງແລ້ວເຈົ້າຫັກຫຼັງເດ້ ລາວຊິເປັນຈັ່ງໃດເນາະ ໃຈຄົນເນາະ. ກ່ອນຈະຫາເງິນມາໄດ້ ຄວາມທຸກຄວາມຍາກຄວາມລຳບາກອີ່ຫຍັງປົນໄປກັນໄປ ສຸດທ້າຍລະມີຄົນມາຫັກຫຼັງເນາະ ຈັ່ງຊີ້. ຄັນແມ່ນຄຳປານກໍຄືກັນເດ້ ກໍທົນບໍ່ໄດ້ກໍເນາະ. ອັນນີ້ກໍເປັນອັນນ່າ ສະຕິກັນເຕືອນໃຈເນາະ. ຂໍໃຫ້ທຸກຄົນຢ່າມີເຫດການແບບນີ້ພີ່ນ້ອງເນາະ. ຢ່າຫວັງຜົນປະໂຫຍດຄົນອື່ນ ໂດຍທີ່ເຮົາບໍ່ຕອບແທນເຂົາ. ເຮົາຕົວະເຂົາ ເຮົາຢ່າເຮັດຈັກເທື່ອພີ່ນ້ອງ ຖືກໃຜກໍບໍ່ດີເນາະ. ເອົາ ເຫດການເລື່ອງລາວທີ່ວ່າການເສຍຊີວິດຂອງຜູ້ຍິງຄົນນີ້ກໍຈະມີສ່ຳນີ້ເນາະ. ອັນນີ້ກໍໃຫ້ທຸກຄົນເຂົ້າໃຈນຳກັນເດີພີ່ນ້ອງເດີ. ເອົາ ບາຍບາຍ ໝົດສູ່ຄູ່ສູ່ຄົນ.